ຄລິບເດີ ມີຄລິບເດີ. ນ້ອງແປ້ງກັບພໍ່ເພິ່ນກະມາຫາອ້າຍບອຍເນາະ ເພື່ອມາຊີ້ແຈງ. ສະບາຍດີທຸກຄົນເນາະ ສະບາຍດີ. ມື້ນີ້ເນາະ ນ້ອງແປ້ງເນາະ ແລ້ວກະພໍ່ເພິ່ນເນາະ ຈະມາຂໍຊີ້ແຈງເລື່ອງປະເດັນດຣາມາທີ່ມັນເກີດຂຶ້ນ. ທຸກຄົນເຂົ້າມາແລ້ວ ຝາກກົດໄລກົດແຊ ແລ້ວກະຝາກແທັກໝູ່ແທັກຄູ່ທີ່ວ່າເວົ້າເຖິງດຣາມາ ເວົ້າເຖິງປະເດັນສາວເສື້ອແດງເນາະ ທີ່ມີຄລິບຫຼຸດຢູ່ຕອນນີ້ເນາະ ວ່າມັນເປັນແນວໃດເນາະ. ດຽວຈະໃຫ້ນ້ອງແປ້ງມາອະທິບາຍເນາະ ມາເວົ້າໃຫ້ຟັງວ່າມັນເກີດຫຍັງຂຶ້ນ ແມ່ນໂຕລາວແທ້ບໍ່ເນາະ. ຕອນນີ້ຂໍໃຫ້ທຸກຄົນກົດໄລກົດແຊອອກໄປກ່ອນເນາະ ເພື່ອໃຫ້ຫຼາຍໆຄົນເຂົ້າມາ ແລ້ວຈະເວົ້າບາດດຽວເລີຍເນາະ. ສະບາຍດີທຸກຄົນເດີເນາະ. ໃຫ້ມັນຮອດ 1000 ຄົນກ່ອນຊະເນາະ ໃຫ້ມັນຮອດ 1000 ຄົນກ່ອນ. ສຳລັບຜູ້ໃດເຂົ້າມາເນາະ ກັບປະເດັນດຣາມາທີ່ວ່າມີຄລິບຫຼຸດ ຄລິບຫຼຸດເນັດໄອດອລເນາະ ນັ້ນກໍຄືໜ້າຄືນ້ອງແປ້ງແມ່ນບໍ່? ແມ່ນ ໂດຍ. ຕອນນີ້ຄົນເຂົ້າມາ 500 ຄົນແລ້ວ ດຽວໃຫ້ຄົນເຂົ້າມາປະມານ 1000 ຄົນກ່ອນເນາະ. ດຽວຈະເວົ້າເທື່ອດຽວເລີຍ ເພື່ອໃຫ້ຄວາມກະຈ່າງແຈ້ງເນາະ ແລະ ໃຫ້ຄວາມເປັນທຳກັບນ້ອງທີ່ວ່າຍັງນ້ອຍຢູ່ ຕ້ອງມາເຈີກັບກະແສແບບນີ້ ຫຼືວ່າສະຖານະການແບບນີ້ເນາະ ມັນກະບໍ່ໂອເຄປານໃດເນາະ. ສຳລັບໃຜຫຼາຍໆຄົນກະເຫັນແລ້ວລະເນາະ ໃຜກໍມາເຮັດຄລິບເວົ້າເຖິງແມ່ນບໍ່? ໂດຍ. ມື້ນີ້ເນາະ ກັບເຫດການທີ່ມັນເກີດຂຶ້ນ. 1000 ຄົນແລ້ວຕອນນີ້ ສະບາຍໃຈບໍ່ທີ່ຈະເລົ່າ? ໂດຍ ສະບາຍໃຈ. ຄັນວ່າມີອີ່ຫຍັງທີ່ວ່າບໍ່ສະບາຍໃຈ ບອກອ້າຍເດີ ຫຼືວ່າຄອມເມັນໃດທີ່ວ່າເວົ້າໃນເຊີງທີ່ບໍ່ດີເນາະ ກະຮັບຟັງນ້ອງກ່ອນ ຢາກໃຫ້ຟັງນ້ອງກ່ອນເນາະ. ຄວາມຈິງກໍເຮົາເຫັນກັບຕານີ້ແຫຼະ. ຜູ້ໃດເຫັນຄລິບເນາະ ຫຼືຍັງບໍ່ທັນເຫັນຄລິບເນາະ ເພາະວ່າເພຈພໍ່ຄ້າຫຼໍ່ອາດຈະເປັນເພຈໜຶ່ງທີ່ວ່າມັນຈະກະຈາຍຂ່າວໄດ້ຫຼາຍ ແລະ ກວ້າງເນາະ ເພາະວ່າເມື່ອກີ້ນີ້ນ້ອງກໍໄດ້ໄລຟ໌ສົດຢູ່ເພຈເອື້ອຍໃຈໄປແລ້ວແມ່ນບໍ່? ແມ່ນ. 1300 ຄົນເນາະ. ດຽວຈະໃຫ້ແປ້ງເປັນຄົນເລົ່າວ່າມັນເກີດອີ່ຫຍັງຂຶ້ນເນາະ ເປັນມາຈັ່ງໃດເນາະ ຄືວ່າຫຼາຍຄົນເຂົ້າໃຈຜິດວ່າເປັນຄລິບຂອງຕົວເອງເນາະ. ພ້ອມບໍ່? ຢາກເວົ້າຫຍັງໃຫ້ທຸກຄົນໄດ້ຮູ້ ແລ້ວກໍຟັງ ນ້ອງເວົ້າເລີຍ. ໂດຍ. ກະກ່ອນອື່ນໝົດກະສະບາຍດີທຸກໆຄົນເດີ. ມື້ນີ້ແປ້ງກະຊິມາຊີ້ແຈງເນາະ ເລື່ອງຄລິບ ແປ້ງກະຊິມາເລົ່າແຕ່ຕົ້ນໆເລີຍເນາະ ທີ່ແປ້ງໄດ້ມາເຫັນຄລິບເນາະ. ກະມີໝູ່ແປ້ງນີ້ສົ່ງຄລິບມາໃຫ້ເບິ່ງ ແລ້ວລາວກໍໄດ້ຖາມວ່າ ຄລິບນີ້ແມ່ນຄລິບແປ້ງບໍ່? ຕອນແລກແປ້ງເຫັນຄລິບແປ້ງກະ ໂອ້ ກະຕື່ນເລີຍ ເພາະວ່າໜ້າມັນກະຄືແປ້ງອີ່ຫຼີເນາະ ມັນກະຄືແປ້ງແທ້ ຄືແທ້ຄືວ່າເລີຍ. ແຕ່ວ່າແປ້ງກະໄດ້ຕອບໝູ່ໄປເນາະວ່າມັນບໍ່ແມ່ນຄລິບແປ້ງ ມັນບໍ່ແມ່ນຄລິບແປ້ງ ແຕ່ວ່າບາງຄົນກະ ໝູ່ບາງຄົນກະບໍ່ເຊື່ອເນາະ ໝູ່ບາງຄົນກະເຊື່ອ. ບາດນີ້ຄລິບນັ້ນມັນກະ ໝູ່ກໍໄດ້ບອກວ່າເອົາມາ ແປ້ງກໍໄດ້ຖາມໝູ່ວ່າຄລິບນັ້ນເອົາມາແຕ່ໃສ? ໝູ່ກໍໄດ້ວ່າ ມັນຢູ່ນຳກຸ່ມ ຢູ່ນຳກຸ່ມ ຄືເຂົາເຈົ້າຈະແຊລົງກຸ່ມເນາະ ແມ່ນ ເຂົາເຈົ້າຈະສົ່ງຕໍ່ໆກັນ. ກໍຄືຫຼາຍຄົນເຫັນຄລິບເນາະ ພໍໃຜມີດຣາມາເລື່ອງຄລິບຫຼຸດ ຫຼືວ່າເລື່ອງແບບນີ້ນະ ຄົນຈະໃຫ້ຄວາມສົນໃຈຫຼາຍອີ່ຫຼີເນາະ. ຢ່າງເຊັ່ນມັນມີຫຼາຍເຫດການທີ່ຜ່ານມາເນາະ ຢ່າງເຊັ່ນວ່າມີຄລິບເດີ ມີຄລິບເດີ ຊຶ່ງມັນຄົນພ້ອມທີ່ຈະຕອກຢ້ຳຊ້ຳເຕີມເນາະ. ມັນບໍ່ມີໃຜຢາກໃຫ້ເກີດເລື່ອງແບບນີ້ເນາະ ກັບຕົວຂອງລູກສາວເນາະ ຫຼືວ່ານ້ອງສາວຂອງຕົວເອງນີ້ແຫຼະເນາະ. ສະນັ້ນແລ້ວກໍຄືເຫດການນີ້ມັນບໍ່ຢາກໃຫ້ເກີດຂຶ້ນ ແມ້ແຕ່ຕົວເອງມີຄລິບກະຢ່າເນາະ ຫຼືເປັນຄລິບຂອງເຮົາກະຢ່າ ແຕ່ອັນນີ້ກໍຄືບໍ່ແມ່ນຄລິບຂອງຕົວເອງອີກຈັ່ງຊີ້ນະ. ຄືຄລິບນີ້ມັນຖືກປ່ອຍໄປປະມານ 2 ປີແລ້ວແມ່ນບໍ່? ແມ່ນ ເຂົາເຈົ້າວ່າປ່ອຍໄປແຕ່ 2 ປີທີ່ແລ້ວ. ແລ້ວມັນແມ່ນຄລິບຂອງແປ້ງບໍ່? ຄືອັນນີ້ແປ້ງຊິອອກມາເວົ້າເລີຍເດີ ເພາະວ່າຄລິບນັ້ນມັນບໍ່ແມ່ນຄລິບແປ້ງອີ່ຫຼີ ມັນບໍ່ແມ່ນຄລິບແປ້ງອີ່ຫຼີ. ແປ້ງຊິຢືນຢັນບ່ອນນີ້ເລີຍ ມັນບໍ່ແມ່ນຄລິບແປ້ງ. ຊິໃຫ້ຕາຍຈັ່ງໃດແປ້ງກໍ ມັນບໍ່ແມ່ນຄລິບແປ້ງ ຫຼືແປ້ງກໍແບບບໍ່ຮູ້ວ່າຊິຍອມຮັບແນວໃດ ແປ້ງກໍເວົ້າຕາມຄວາມຈິງໄປແລ້ວວ່າມັນບໍ່ແມ່ນຄລິບແປ້ງອີ່ຫຼີ. ທຸກຄົນເນາະ ຄືຄລິບນີ້ບັນທຶກປ່ອຍໄປແລ້ວ 2 ປີ ເຊິ່ງຄົນໜ້າຄ້າຍ ເຊິ່ງໄດ້ແຊັດລົມກັນແລ້ວ ແມ່ນບໍ່ ວ່າຜູ້ນັ້ນກໍຍອມຮັບແລ້ວວ່າມັນເປັນຄລິບຂອງລາວ ແຕ່ກໍບໍ່ສາມາດຊິເອົາລາວມາໄລຟ໌ສົດໄດ້ ເພາະວ່າມັນກໍຈະເປັນການປະຈານເນາະ ຫຼືວ່າເຂົາຊິເອີ້ນວ່າຈັ່ງໃດວະ ເຮັດໃຫ້ນ້ອງເສື່ອມເສຍຫັ້ນແຫຼະໄປເນາະ. ກໍຄືໄດ້ລົມກັນແລ້ວແມ່ນບໍ່? ໂດຍ. ຢາກບອກຫຍັງເຖິງຄົນທີ່ວ່າເອົາຄລິບໄປປ່ອຍ? ກະຢາກບອກວ່ານີ້ເລີຍເນາະ ໃຜທີ່ເອົາຄລິບໄປປ່ອຍ ຫຼືວ່າຫັ້ນ ແປ້ງກະຢາກຂໍໃຫ້ເຊົາຊະເນາະ ເພາະວ່າມັນກະບໍ່ແມ່ນຄລິບແປ້ງອີ່ຫຼີ ເພາະວ່າຕອນນີ້ແປ້ງກະເສຍຫາຍໜັກເລີຍ ບໍ່ວ່າຈະເປັນທາງຄອບຄົວ ບໍ່ວ່າຈະເປັນຊື່ສຽງຂອງແປ້ງເນາະ ແປ້ງກະເສຍຫາຍໜັກອີ່ຫຼີເດີທຸກຄົນ. ພໍ່ແມ່ແປ້ງກະມາຄິດນຳ ຄືແມ່ແປ້ງກະເສຍໃຈ ພໍ່ແປ້ງນີ້ກະເສຍໃຈ ເພາະວ່າແປ້ງກໍບໍ່ໄດ້ຢາກໃຫ້ເລື່ອງແບບນີ້ເກີດຂຶ້ນ. ຄືນ້ອງຍັງນ້ອຍຢູ່ເນາະ ຕ້ອງເວົ້າແບບນີ້ວ່ານ້ອງຍັງນ້ອຍຢູ່ເນາະ ຫາກໍຈັກປີໜຶ່ງ ຈັກປີ ປີນີ້? 14 14 ປີເນາະ 14 ປີ. ຖ້າວ່າເນາະ ເປັນຄລິບແປ້ງແທ້ເນາະ ມັນກໍບໍ່ແມ່ນເນາະ ມັນບໍ່ແມ່ນຄລິບແປ້ງແທ້ນະເຈົ້າເນາະ. ຂ້ອຍກໍໄດ້ເບິ່ງແລ້ວ ແລ້ວກໍໄດ້ເບິ່ງຫຼັກຖານກັບເຈົ້າຂອງຄລິບເນາະ. ນີ້ ໃສ່ເບິ່ງຮູບດູ ແຕ່ວ່າໜ້າຄ້າຍເນາະ ກໍຄື ກໍຈະປະມານນີ້ ຄົນເອົາໄປປ່ອຍເນາະ ນີ້ຄົນເອົາໄປປ່ອຍ. ເຊິ່ງຫຼາຍຄົນວ່າມີຄລິບ ມີຄລິບເນາະ ນີ້ນະເນາະ. ແນ່ນອນແຫຼະເນາະ ວ່າເຫດການນີ້ມັນບໍ່ຄວນເກີດຂຶ້ນເນາະ. ຜູ້ທີ່ວ່າຖືກກະທຳເນາະ ຫຼືວ່າຜູ້ທີ່ຖືກເວົ້າໃຫ້ ຫຼືວ່າໂຍງວ່າແມ່ນຄລິບຕົວເອງຫັ້ນນະ ກໍຈະເສຍໃຈເນາະ ແລະ ບໍ່ຮູ້ວ່ານ້ອງຈະໃຊ້ຊີວິດຕໍ່ແນວໃດ. ຄັນເວົ້າເລື່ອງນີ້ມາກະ ເຫັນບໍ່ ກະໄຫ້ເນາະ ຄືຍັງນ້ອຍຢູ່ ແລ້ວຕ້ອງມາເຈີເຫດການແບບນີ້. ມີແຕ່ວ່າໃຜເນາະທີ່ວ່າກຳລັງຈະປ່ອຍຄລິບ ຫຼືວ່າສົ່ງຕໍ່ຄລິບຕໍ່ໆກັນເນາະ ກໍມີແຕ່ວ່າບໍ່ຢາກໃຫ້ເຮັດຊະເນາະ ເພາະວ່າໜຶ່ງມານ້ອງກໍມີຕົວຕົນເນາະ ແລ້ວກະກຳລັງອະນາຄົດໄປໄດ້ດີ ກຳລັງມີງານ ກຳລັງຄົນຈະຈ້າງງານຈ້າງຫຍັງເນາະ ແລ້ວກະຍັງຮຽນຢູ່ເນາະ ຍັງຮຽນຢູ່ອີກເນາະ ຊິເອົາ ຄືໄປໂຮງຮຽນເນາະ ໝູ່ຄູ່ຊິວ່າຈັ່ງໃດເນາະ ສັງຄົມອ້ອມຂ້າງຊິຄິດຈັ່ງໃດ ຜູ້ເປັນພໍ່ຜູ້ເປັນແມ່ກະບໍ່ໄດ້ສະບາຍໃຈເນາະ. ມີແຕ່ວ່າເນາະ ໃຫ້ເບິ່ງເນາະ ໃຫ້ເບິ່ງວ່າແມ່ນແທ້ບໍ່ ແມ່ນນ້ອງແທ້ບໍ່ເນາະ ຫຼືບໍ່ແມ່ນເນາະ ແລະນ້ອງກໍມາບອກຄວາມຈິງແລ້ວວ່າບໍ່ແມ່ນເນາະ. ຫຼາຍຄົນກໍຊິວ່າສາວເສື້ອແດງ ສາວເສື້ອແດງເນາະ ເຊິ່ງມັນບໍ່ແມ່ນແປ້ງເນາະ. ນ້ອງກໍຢືນຢັນແລ້ວ ແລະກໍມີເຈົ້າຂອງຄລິບເນາະ ອອກມາຢືນຢັນອີກສຽງໜຶ່ງເນາະ. ອີ່ພໍ່ເດ້ ຢາກເວົ້າຫຍັງບໍ່? ເຈົ້າ ກ່ອນອື່ນສະບາຍດີ. ກະເນາະ ກະໄດ້ຍິນຂ່າວ ຫຼັງຈາກໄດ້ຍິນຂ່າວກະຮູ້ພາບທີ່ມັນບໍ່ດີຫັ້ນ ເພາະທາງຄອບຄົວແປ້ງນີ້ກະບໍ່ສະບາຍໃຈເນາະ ກະໄດ້ລົມກັບທາງອັນນ່າໃຈ ແລ້ວກະໄດ້ຂຶ້ນມາພີ້ເລີຍເນາະ ໃນມື້ນີ້ເນາະ. ຫຼັງຈາກຂຶ້ນມາແລ້ວກະໄດ້ເຮັດການໄລຟ໌ສົດໜ້ອຍໜຶ່ງ ເພື່ອມາອອກມາຊີ້ແຈງຫັ້ນ ແຕ່ວ່າຮູບພາບທີ່ເຫັນຫັ້ນເນາະ ເລື່ອງທີ່ວ່າມີຄລິບມີຫຍັງຫັ້ນເນາະ ຂໍຢັ້ງຢືນວ່າບໍ່ມີຄວາມຈິງເດີ ໂຕນີ້ເນາະ ເພາະວ່າກະຖືກໃສ່ຮ້າຍເນາະ ເພາະວ່າຄລິບຫັ້ນກະບໍ່ແມ່ນຄລິບແປ້ງດອກ ຄລິບຂອງຄົນອື່ນ. ແຕ່ວ່າເລື່ອງຄວາມໃນໃຈຂອງພໍ່ນີ້ກະຢາກຢັ້ງຢືນຈັ່ງຊັ້ນໂລດໄດ໋ເນາະ ແລະກະຜູ້ທີ່ວ່າຍັງຢາກໄປລົງນັ້ນລົງນີ້ຕື່ມຫັ້ນກະບໍ່ຢາກໃຫ້ເຮັດແຫຼະເນາະ ແຕ່ວ່າເວົ້າສະເພາະສິ່ງທີ່ວ່າມັນບໍ່ເສຍຫາຍຊະເນາະ. ອັນນີ້ທາງຄອບຄົວເຮົາກະເສຍຫາຍຫຼາຍເນາະ ບໍ່ວ່າຊິເປັນທາງໝູ່ຄູ່ເພື່ອນຝູງກະຖາມຫຼາຍຢູ່ເນາະ ແຕ່ວ່າກະຫຼາຍຄົນກະເຂົ້າໃຈ ກະຂອບໃຈນຳເນາະ ກະຫຼາຍຄົນເຂົ້າໃຈວ່າບໍ່ແມ່ນດອກເນາະ ຜ່ານການອະທິບາຍແລ້ວກະເຂົ້າໃຈກັນແຫຼະເນາະ. ອັນນີ້ກະຢາກຝາກໄວ້ສ່ຳນີ້ແຫຼະເນາະ. ອັນນີ້ກະຂອບໃຈທາງພໍ່ຄ້າຫຼໍ່ເນາະ ໄດ້ມາອາໄສ ແລ້ວກະໄດ້ມາເພິ່ງເພິ່ນຫັ້ນເນາະ ແລ້ວກະຈ່າຍຄ່າຊ່ວຍ ຂອບໃຈຫຼາຍໆ. ຂອບໃຈ. ມີແຕ່ວ່າເນາະ ຢາກໃຫ້ທຸກຄົນເນາະ ເຂົ້າໃຈນຳກັນວ່າເນາະ ການທີ່ເຮົາເອົາຄລິບ ຫຼື ຮູບພາບຄົນອື່ນເນາະ ໄປລົງຕໍ່ໆກັນເນາະ ໜຶ່ງມາເຮົາໃຫ້ຄິດເຖິງໃຈເພິ່ນໃຈໂຕຊະເນາະ ວ່າເຮົານີ້ເຮັດແບບນີ້ໄປແລ້ວເນາະ ຄົນທີ່ເຂົາໄດ້ຮັບຜົນກະທົບ ເຂົາຈະເສຍຫາຍຫຼາຍສ່ຳໃດເນາະ. ການທີ່ວ່າເຮົາຈະເອົາເລື່ອງເອົາຄວາມ ຫຼື ຟ້ອງກັນ ມັນກະຢາກເຮັດຫັ້ນແຫຼະ ແຕ່ວ່າເນາະ ກະປ່ອຍໃຫ້ເປັນໜ້າທີ່ຂອງກົດໝາຍໄປເນາະ. ແຕ່ວ່າຂໍນຳເນາະວ່າບໍ່ຢາກໃຫ້ເອົາໄປແຊ ຫຼື ເຜີຍແຜ່ຕໍ່ໆເນາະ ຫຼື ເວົ້າວ່າແມ່ນນ້ອງເນາະ ຊຶ່ງນ້ອງກໍໄດ້ອອກມາບອກ ແລະກະຊີ້ແຈງແລ້ວວ່າມັນບໍ່ແມ່ນນ້ອງເນາະ. ແປ້ງເດ ຢາກເວົ້າຫຍັງເພີ່ມບໍ່? ກະ ຝາກໄວ້ຫັ້ນແຫຼະ ກະຝາກໄວ້ຫັ້ນແຫຼະ ຖ້າຜູ້ໃດມີຄລິບກະບໍ່ຢາກໃຫ້ແຊຕໍ່ໆກັນໄປແລ້ວ ເພາະວ່າມັນກະບໍ່ແມ່ນຄລິບແປ້ງແທ້ ແລ້ວກະຄລິບນັ້ນມັນກະມີໂຕຕົນ ແຕ່ວ່າກະບໍ່ຢາກໃຫ້ເຮັດຫັ້ນແຫຼະ ກະບໍ່ຢາກໃຫ້ທາງເຮົານີ້ເສຍຫາຍນຳ ທາງພຸ້ນກະ ທາງເຮົາກະຖືກກະທຳ ທາງພຸ້ນກະຖືກກະທຳ ນັ້ນແຫຼະ ແລ້ວກະຖ້າແມ່ນໃຜມີຄລິບກະບໍ່ຢາກໃຫ້ເຜີຍແຜ່ຕໍ່ໄປແລ້ວເດີ ອັນນີ້ກະຂໍນຳທຸກຄົນຫັ້ນລະ. ສຳລັບເລື່ອງນີ້ເນາະ ມັນເກີດຂຶ້ນກັບຄົນດັງຫຼາຍເນາະ ທີ່ກຳລັງດັງເນາະ ຫຼືວ່າດັງມາກ່ອນເນາະ ເລື່ອງຄລິບຫຼຸດນີ້ມັນຫຼາຍເນາະ ຄືຫຼາຍໆຄົນເຫັນຜ່ານມາ ບໍ່ຢາກໃຫ້ມັນເກີດຂຶ້ນເນາະ. ສະນັ້ນແລ້ວ ອັນນີ້ອ້າຍບອຍໃນນາມອ້າຍເປັນຜູ້ໃຫຍ່ເນາະ ກະຊິຂໍແນະນຳນ້ອງໆທີ່ວ່າກຳລັງມີແຟນເນາະ ຫຼືກຳລັງທີ່ວ່າຈະຄົບກັນຫັ້ນນະ ໄວຮຽນວ່າຊັ້ນຊະເນາະ ອາຍຸ 14 15 16 ປີ ກຳລັງຮຽນ ມ.ປາຍຈັ່ງຊີ້ ຢາກແນະນຳໃຫ້ເນາະວ່າ ຮັກກັນໄດ້ ຄົບກັນໄດ້ ແຕ່ວ່າຢູ່ໃນຂອບເຂດເນາະ ບໍ່ຢາກໃຫ້ມີການຖ່າຍຄລິບເນາະ ຫຼືມີອີ່ຫຍັງກັນເທື່ອ ເພາະວ່າໜຶ່ງມາເນາະ ຖ້າເຮົາຖ່າຍຄລິບແລ້ວ ພໍເຮົາເລີກກັນປຸບເນາະ ມັນຈະເກີດການທີ່ວ່າ ຄັນເຈົ້າເລີກກັບຂ້ອຍແມ້ ຂ້ອຍຊິປ່ອຍຄລິບເຈົ້າເນາະ ຈັ່ງຊີ້ເນາະ ມັນຈະມີຫຼາຍເຫດການເນາະ ບໍ່ຢາກໃຫ້ໄວໜຸ່ມເຮົາເນາະ ທີ່ວ່າຄົບກັນຢູ່ເນາະ ຖ່າຍຄລິບໄວ້ ມັນເປັນອີ່ຫຍັງທີ່ວ່າ ມັນຈະສົ່ງຜົນກະທົບໃນອະນາຄົດເນາະ. ຢ່າງເຊັ່ນຕອນນີ້ ເຮົາກໍບໍ່ໄດ້ຄິດຫຍັງດອກເນາະ ກະມ່ວນໄປເນາະ ກະມີຫຍັງກັນແລ້ວກະຖ່າຍຄລິບໄວ້ຈັ່ງຊີ້ ແລະອະນາຄົດເດ້ຈຸເຈົ້າເນາະ ມັນບໍ່ໄດ້ມີຫຍັງແນ່ນອນເນາະ. ສະນັ້ນແລ້ວບໍ່ຢາກໃຫ້ຖ່າຍຄລິບ ເປັນແຟນກັນກະ ຄືເຫັນດາລາໄທເນາະ ດາລາໄທທຸກຄົນເຫັນເນາະວ່າ ພໍມັນຄລິບຫຼຸດປຸບຈັ່ງຊີ້ເນາະ ມັນກະເກີດດຣາມາ ເກີດກະແສ ເກີດຄວາມເສຍຫາຍເນາະ. ເຮົາຊິມາເວົ້າວ່າບໍ່ໄດ້ຕັ້ງໃຈເນາະ ບໍ່ໄດ້ຕັ້ງໃຈປ່ອຍ ຫຼືວ່າບໍ່ແມ່ນຕົວເອງເນາະ ຫຼືເຮົາ ມັນບໍ່ແມ່ນຕົວເອງ ແລ້ວມີຄົນພາດພິງ ມັນກະເສຍຫາຍແລ້ວເນາະ. ຢາກໃຫ້ທຸກຄົນເຂົ້າໃຈຈຸດໆນີ້ວ່າ ໂລກໂຊຊຽວ ພະລັງໂຊຊຽວຕອນນີ້ມັນໄປໄກກວ່າທີ່ຄິດເນາະ ມັນໄປໄກກວ່າທີ່ຄິດໄດ໋ເນາະ. ຄືຂະໜາດວ່າບໍ່ແມ່ນຕົວເອງ ສົມມຸດວ່າມີຄລິບຫຼຸດເນາະ ເຂົາພາດພິງວ່າ ພໍ່ຄ້າຫຼໍ່ມີຄລິບຫຼຸດຈັ່ງຊີ້ນະ ຂະໜາດບໍ່ແມ່ນວ່າຕົວເອງເນາະ ເຂົາກໍໄປສົ່ງຕໍ່ໆກັນເນາະ ຫຼືວ່າອີ່ຫຍັງກໍແລ້ວແຕ່ ທີ່ດຽວນີ້ມັນທັນສະໄໝຂຶ້ນຫຼາຍເນາະ ແລະສັງຄົມຢາກເວົ້າຫຍັງກໍໄດ້ເນາະ. ຢ່າງເຊັ່ນ ຕັອກຕັອກນີ້ມັນຈະໄປໄວທີ່ສຸດເລີຍເນາະ ມັນຈະເປັນອີກຊ່ອງທາງໜຶ່ງທີ່ເຮັດໃຫ້ໄວໜຸ່ມໄວລຸ້ນເຮົານີ້ຄຶກຄະນອງໃນການເມ້ນຫຼາຍເນາະ ຈົນລືມໄປເລີຍວ່າມັນມີກົດໝາຍຄຸ້ມຄອງ ມັນມີສິ່ງທີ່ເຮົາຕ້ອງເຊບແດ່ເນາະ ຢ່າງເຊັ່ນຊິເວົ້າຫຍັງ ຊິເຮັດຫຍັງ ຊິແຊຫຍັງ ຊິໂພສຫຍັງຈັ່ງຊີ້ເນາະ. ຄືຂ້ອຍນີ້ກະບໍ່ຢາກປັບໃໝໃສ່ໂທດຜູ້ໃດເນາະ ຄັນເວົ້າເລື່ອງກົດໝາຍເນາະ. ສະນັ້ນແລ້ວກະມີແຕ່ວ່າຢາກໃຫ້ທຸກຄົນເນາະ ເວລາຄົບໃຜ ບໍ່ຢາກໃຫ້ຖ່າຍຄລິບເວລາມີອີ່ຫຍັງກັນເນາະ ມັນຈະສົ່ງຜົນກະທົບໃນອະນາຄົດເນາະ. ກະມີແຕ່ວ່າຊິຝາກໄວ້ເທົ່ານັ້ນເນາະ. ມື້ນີ້ກະໃຫ້ນ້ອງມາຊີ້ແຈງເນາະ ເພື່ອໃຫ້ນ້ອງສະບາຍໃຈຂຶ້ນ ແລະກໍສັງຄົມເນາະ ຈະຕັດສິນແນວໃດນັ້ນ ອັນນັ້ນຂ້ອຍກະບໍ່ຮູ້ເນາະ. ແຕ່ທີ່ແນ່ໆ ນ້ອງກະບອກແລ້ວວ່າມັນບໍ່ແມ່ນຄລິບຂອງແປ້ງເນາະ ກະຢາກອອກມາຊີ້ແຈງປະມານນີ້. ແມ່ນແລ້ວອ້າຍບອຍ ເວົ້າຖືກເນາະ. ຖືກຕ້ອງ ເພາະວ່າສັງຄົມດຽວນີ້ເນາະ ບາງຄົນກະຮຽນບໍ່ຈົບຮອດ ມ.4 ບາງຄົນກະຮຽນບໍ່ຈົບຮອດ ມ.7 ມະຫາໄລດຽວນີ້ແຮ່ງຍາກເລີຍເນາະ ໃນສັງຄົມປັດຈຸບັນເນາະ. ຖ້າຜູ້ໃດເນາະ ພໍ່ແມ່ບອກສອນດີກະຈະເປັນຄົນດີ ຫຼືວ່າຖ້າຜູ້ໃດທີ່ວ່າຄິດໄດ້ເນາະ ໄຕ່ຕອງທຸກສິ່ງທຸກຢ່າງການກະທຳຂອງຕົວເອງເນາະ ມັນກະຈະເປັນຜົນດີໃນອະນາຄົດເນາະ. ສະນັ້ນແລ້ວຢາກໃຫ້ທຸກຄົນເນາະ ຈະອີ່ຫຍັງກະແລ້ວແຕ່ເນາະ ບໍ່ຕ້ອງທຳຮ້າຍຄົນອື່ນພໍເນາະ. ສະນັ້ນແລ້ວຕອນນີ້ນ້ອງກະຖືກກະທຳຢູ່ເນາະ ນ້ອງກະຖືກຄົນອື່ນເນາະ ເອົາໄປເຜີຍແຜ່ ຫຼືເວົ້າເຖິງໃນທາງທີ່ບໍ່ດີເນາະ ກະບໍ່ຢາກໃຫ້ແຊຕໍ່ໆກັນຫັ້ນແຫຼະເນາະ ບໍ່ຢາກໃຫ້ແຊເນາະ ບໍ່ຢາກໃຫ້ເວົ້າເຖິງໃນທາງທີ່ບໍ່ດີ. ຄລິບຂ້ອຍກະຍັງບໍ່ເຫັນສ່ຳໃດເນາະ. ສະນັ້ນແລ້ວ ອັນໃດທີ່ມັນເປັນດຣາມາແບບນີ້ນະ ມັນສົ່ງຜົນກະທົບໃຫ້ຝ່າຍຍິງໂດຍຕົງເລີຍແຫຼະເນາະ. ແປ້ງເດ ຢາກເວົ້າຫຍັງເພີ່ມບໍ່? ກະມີແຕ່ວ່າ ອັນ ໃຜມີຄລິບ ຫຼືວ່າມີຫຍັງກະບໍ່ຢາກໃຫ້ເຜີຍແຜ່ຕໍ່ລະເດີ ເພາະວ່າມັນກະ ທາງເຮົາກະເສຍຫາຍ ທາງນັ້ນກະຖືກກະທຳຄືກັນ ທາງເຮົາກະຖືກກະທຳ ເພາະວ່າມັນກະເສຍຫາຍຫັ້ນນະ ກະບໍ່ຢາກໃຫ້ທຸກຄົນໄປເຜີຍແຜ່ໃສອີກແລ້ວ. ກະມີແຕ່ວ່າຝາກໄວ້ສ່ຳນັ້ນລະ. ມີຄອມເມັນນີ້ເມັ້ນມາເນາະ AI ຫຼາຍກາຍດຽວນີ້ເນາະ ໃຜກະຫຼົງເຊື່ອຄລິບ AI ນະເຈົ້າ ບາງທີຍັງແຍກບໍ່ອອກເລີຍເນາະ ຄລິບ AI ດຽວນີ້ ທັງອີ່ຫຍັງທີ່ມັນຂ້ອຍມັກເບິ່ງ ຫຼືວ່າຄົນໄປເມັ້ນເລື່ອງແຜ່ນດິນໄຫວ ເລື່ອງອີ່ຫຍັງ ເລື່ອງຕ່າງໆເນາະ ຫຼືວ່າເລື່ອງສາລີ ມີຫຼາຍໆອັນ ຫຼືວ່າເລື່ອງອີ່ຫຍັງຕ່າງໆ ຄືມັນນຽນແຮງເນາະ ແຕ່ເຮົາກະເບິ່ງຕາມຄວາມຈິງເນາະ ທຸກຄົນສາມາດເບິ່ງໄດ້ວ່າ AI ທຸກມື້ນີ້ມັນອັນຕະລາຍຫຼາຍ ຄື call center ຈັ່ງຊີ້ເນາະ ຫຼືວ່າປອມສຽງ ຫຼືວ່າອີ່ຫຍັງຕ່າງໆເນາະ ຄື AI ມັນເກັ່ງຫຼາຍຍຸກນີ້ນະ. ສະນັ້ນແລ້ວ ຈະອີ່ຫຍັງກະແລ້ວແຕ່ເນາະ ເຮົາຕ້ອງແກ້ຢູ່ທີ່ຕົ້ນເຫດເນາະ ເລື່ອງຕົວເອງເນາະ ພະຍາຍາມເນາະ ຢ່າໃຫ້ມັນມີຂ່າວແບບນີ້ ຫຼືວ່າເກີດຂຶ້ນກັບຕົວເອງເນາະ. ຄືຂ້ອຍເຕືອນໄວ້ໄວໜຸ່ມໄວ້ຫັ້ນແຫຼະວ່າ ຊິມີຫຍັງກັບແຟນ ຫຼືວ່າຊິຄົບໃຜກະແລ້ວແຕ່ ຫ້າມຖ່າຍຄລິບເວລາມີຫຍັງກັນເດັດຂາດເດີ. ອະນາຄົດນີ້ມັນບໍ່ມີຫຍັງແນ່ນອນເນາະ ຄືຖ້າມັນເກີດກັບຕົວເອງແລ້ວ ຄົນມັນຈະເວົ້າເຖິງເຮົາໃນທາງທີ່ບໍ່ດີເນາະ. ມີແຕ່ວ່າຊິແນະນຳແບບນັ້ນເນາະ. ມື້ນີ້ກະຊິໄດ້ລາຄວາມລົມແລ້ວເນາະ ເຮັດໃຈໃຫ້ສະບາຍເດີ ບັດນີ້ນະ ບໍ່ຕ້ອງຄິດຫຼາຍແລ້ວ ເຮົາໄດ້ເວົ້າໃນສິ່ງທີ່ເຮົາຢາກເວົ້າໄປແລ້ວເນາະ. ແຕ່ແນ່ນອນແຫຼະ ອາຍຸຍັງສ່ຳນີ້ນະ ມັນບໍ່ອາດມີພູມຕ້ານທານອີ່ຫຍັງໄດ້ຫຼາຍເນາະ. ສັງຄົມທຸກມື້ນີ້ມັນກະໄວອີ່ຫຼີ ໂລກໂຊຊຽວໄວແຮງເຈົ້າເນາະ. ບໍ່ວ່າໃຜຈະເມັ້ນດ່າອີ່ຫຍັງກະໄດ້ເນາະ ຄືຢ່າງເຊັ່ນ ຂ້ອຍໄປສົ່ງຕູນນີ້ນະ ກັບພວງນີ້ນະ ຄົນກະເມັ້ນເວົ້າໃຫ້ນ້ອງເອົາແທ້ວ່າ ຢູ່ຄົບເດືອນຢູ່ຫວາ ໄດ້ເງິນລະກະໜີ ຈັ່ງຊີ້ນະ. ຄືຂ້ອຍກະເວົ້າໄປໃນຄລິບແລ້ວໃດ໋ ຫຼືວ່າໃນໄລຟ໌ສົດແລ້ວວ່າ ນ້ອງເນາະ ຢາກກັບບ້ານໄປຊ່ອຍວຽກພໍ່ແມ່ ໂອເຄໄດ້ເນາະ ຂ້ອຍໃຫ້ເຮັດວຽກສະບາຍເລີຍເນາະ ແລ້ວຂ້ອຍກະເອົາເງິນໃຫ້ລາວ 50 ລ້ານເນາະ ເພື່ອກັບບ້ານໄປເນາະ ໄປຢາມພໍ່ຢາມແມ່ ເງິນຕິດຕົວ ແລ້ວກະເປັນເງິນເດືອນຂອງເຂົາສອງຄົນອີກເນາະ ທີ່ເຂົາເຮັດວຽກນຳຂ້ອຍເນາະ ຂ້ອຍກະເອົາເງິນໃຫ້ເຂົາໄປ ແລະບໍ່ໄດ້ມີອີ່ຫຍັງກັນເລີຍເນາະ ເຂົາໄປເຂົາກະຣີວິວສິນຄ້າ ຂາຍສິນຄ້າຄືເກົ່າເນາະ. ແຕ່ສັງຄົມເນາະ ມັກຈະເວົ້າເຖິງຄົນອື່ນເນາະ ໃນທາງທີ່ບໍ່ດີເນາະ ຂ້ອຍກະບໍ່ເຂົ້າໃຈ ທັງໆທີ່ຂ້ອຍກະເວົ້າໄປແລ້ວວ່າ ນ້ອງກັບບ້ານໄປກະຄືໄປຊ່ອຍວຽກພໍ່ແມ່ເນາະ ແລ້ວກະຊິກັບມາຢູ່ ບໍ່ແມ່ນວ່າບໍ່ກັບມາ ເຮັດວຽກຢູ່ໃສກະໄດ້ແມ່ນບໍ່? ຄືແປ້ງຄືກັນແມ່ນບໍ່? ຍັງຮຽນຢູ່ກະຍັງສາມາດຮັບງານຣີວິວໄດ້ເນາະ ຍັງສາມາດຣີວິວສິນຄ້າໄດ້ ແລ້ວກະໄປໂຮງຮຽນນຳແມ່ນບໍ່? ຕອນນີ້ກະມີງານປະຈຳຢູ່ແມ່ນບໍ່? ກະຄືລາວກະຢູ່ກັບແບຣນອີກແບຣນໜຶ່ງເນາະ ແຕ່ເພິ່ນກະຢາກມາຫາ ຢາກມາຊີ້ແຈງເນາະ ໂອເຄ ເຂົ້າໃຈເນາະ. ສະນັ້ນແລ້ວ ມັນຊິສົ່ງຜົນກະທົບໃນອະນາຄົດຂອງນ້ອງເນາະ ວ່າຖ້າມັນເກີດແບບນີ້ ຊິມີຄົນຈ້າງວຽກນ້ອງຢູ່ຫວາ? ຊິມີຄົນຈ້າງຣີວິວສິນຄ້າຢູ່ຫວາເນາະ? ແມ່ນບໍ່ລະ? ສະນັ້ນແລ້ວ ຈະອີ່ຫຍັງກໍແລ້ວແຕ່ເນາະ ອ້າຍກໍຢາກໃຫ້ຜ່ານມັນໄປໃຫ້ໄດ້ຫັ້ນແຫຼະ ເພາະວ່າມັນກະເສຍໃຈ ມັນກະຈະເປັນປົມຂອງນ້ອງນະເນາະ. ຄືຂ້ອຍນີ້ຜ່ານທຸກດຣາມາມາແລ້ວ ຖາມວ່າໂອເຄບໍ່? ເຮົາຕ້ອງເກັ່ງ ແລະ ເຂັ້ມແຂງ ເພາະວ່າໂລກນີ້ມັນມີແຕ່ບອກໃຫ້ເຂັ້ມແຂງ ແລ້ວກະເຂັ້ມແຂງ ແລ້ວກະສູ້ເທົ່ານັ້ນເນາະ. ຖ້າເຮົາອ່ອນແອເນາະ ຖ້າເຮົາຍັງຈົມປັກຢູ່ກັບອັນເກົ່າໆເນາະ ມັນກະຊິບໍ່ເຮັດໃຫ້ເຮົາເຕີບໂຕເນາະ. ສູ້ໆເດີເອື້ອຍແປ້ງ ເຫັນບໍ່? ມີຄົນໃຫ້ກຳລັງໃຈນ້ອງຫຼາຍພໍສົມຄວນເນາະ. ຄັນວ່າມີອີ່ຫຍັງເກີດຂຶ້ນໃນອະນາຄົດເນາະ ຫຼືເກີດດຣາມາຂຶ້ນ ແປ້ງກໍຈະເຂັ້ມແຂງຂຶ້ນມາລະ. ແປ້ງກໍຕ້ອງຜ່ານມັນໄປໃຫ້ໄດ້ເນາະ. ຢາກໃຫ້ແປ້ງເນາະ ສະບາຍໃຈເນາະ ແລ້ວກະເດີນໜ້າຕໍ່. ຕອນນີ້ພັກຮຽນບໍ ຫຼືວ່າຈັ່ງໃດ? ບໍ່ທັນພັກເນາະ. ໃກ້ຊິເສັງແລ້ວ. ເດືອນໃດນີ້ພັກຮຽນນີ້? ເດືອນ ຕົກເດືອນໜ້າ ໜ້າຈະປະມານເດືອນ 6 ເນາະ ໂຮງຮຽນພັກເນາະ ເພາະວ່ານ້ອງກໍຮຽນ ມ.ປາຍຢູ່ເນາະ ເປັນຄົນບໍລິຄຳໄຊເນາະ. ເພາະວ່າເພິ່ນກະດັງຊ່ວງທຽນຫົວໂປກໄປທົວຄອນເສີດເນາະ ໄປທົວເນາະ ມັນກະດັງເລີຍເນາະ ສາວເສື້ອແດງຈັ່ງຊີ້. ກະຢາກໃຫ້ຈົດຈຳແຕ່ຄວາມໜ້າຮັກ ແລ້ວກະຄວາມໃສໆເນາະ ຂອງໄວລຸ້ນເນາະ ເພາະວ່າຫຍັງ ໄວລຸ້ນຂຶ້ນໃໝ່ເນາະ ອາດຈະ ນີ້ແຫຼະ ໂລກໂຊຊຽວມັນໄປໄວເນາະ ເຖິງວ່າຈະເກີດຫຍັງຂຶ້ນ ດຣາມາອີ່ຫຍັງກໍຕາມເນາະ ຕ້ອງຜ່ານມັນໄປໃຫ້ໄດ້. ອ້າຍບອຍກໍເປັນກຳລັງໃຈໃຫ້ເນາະ. ກໍຢາກຝາກໃຫ້ທຸກຄົນນັ້ນແຫຼະເນາະ ວ່າໃຜມີຄລິບກໍບໍ່ຢາກໃຫ້ປ່ອຍຕໍ່ເນາະ ມັນຊິສົ່ງຜົນກະທົບເນາະ. ຮູ້ຈັກຄຳຊາຍບໍ່? ອໍ ຂ້ອຍເຂົ້າໃຈລະ ພະຍາຍາມເນາະ. ນີ້ແຫຼະ ມັນບົ່ງບອກເຖິງນິໄສຂອງຄົນເມ້ນວ່າ ໜຶ່ງມາເພິ່ນເວົ້າເລື່ອງຫຍັງຢູ່ເນາະ ເຈົ້າຊິມາເມ້ນວ່າເບິ່ງນັ້ນເບິ່ງນີ້ຢູ່ ມັນສັນດານເລີຍນະ ຮູ້ສຶກວ່າເຫັນສັນດານເລີຍເນາະ. ໜຶ່ງເນາະ ການບອກການສອນກໍມີສ່ວນເນາະ. ຖ້າພໍ່ແມ່ບໍ່ສອນ ດຽວອ້າຍບອຍຈະສອນໃຫ້ ແນະນຳໃຫ້ວ່າສິ່ງໃດທີ່ຄວນເວົ້າ ສິ່ງໃດທີ່ຄວນເມ້ນເນາະ. ບາງຄົນນີ້ກໍເມ້ນຈັ່ງຊີ້ແຫຼະເນາະ ຄືເສຍມາລະຍາດເນາະ. ການທີ່ເຮົາມີມາລະຍາດຢູ່ຮ່ວມກັນໃນສັງຄົມນີ້ມັນກໍດີສຸດເດ້. ບາງທີກໍບໍ່ຢາກໃຫ້ເມ້ນປະມານນີ້ເນາະ ເມ້ນແບບນີ້ມັນກໍບໍ່ໜ້າຮັກເນາະ. ໂອເຄເນາະ ກົດໝາຍຄຸ້ມຄອງກໍມີ ໃຫ້ໄປແຈ້ງຄວາມເອົາຜິດຄົນປ່ອຍດີທີ່ສຸດ. ຄືຕອນນີ້ຖ້າວ່າເອົາຜິດນີ້ໄດ້ເປັນ 100 ຄົນເນາະ. ຖ້າວ່າຕອນນີ້ເອົາຜິດນີ້ນະ ໄປໄລ່ຟ້ອງ ໄປໄລ່ນັ້ນນະ ໄດ້ເປັນ 100 ຄົນ ເພາະວ່າຄລິບມັນຖືກສົ່ງຕໍ່ໆໆກັນ ແລ້ວມັນຖືກໂຍງມາວ່າມັນເປັນຄລິບແປ້ງເນາະ ສາວເສື້ອແດງຈັ່ງຊີ້ເນາະ. ສະນັ້ນແລ້ວ ຂ້ອຍກໍບໍ່ຢາກໃຫ້ແຊຕໍ່ກັນຫັ້ນແຫຼະໄປ ຫຼືວ່າມາໂພສເນາະ ວ່າຂ້ອຍມີຄລິບເດີ ມີຄລິບເດີ. ຊຶ່ງຂ້ອຍບໍ່ມັກທີ່ສຸດຄົນທີ່ໂພສແບບນີ້ເນາະ ຊຶ່ງປະຈານຄົນອື່ນເນາະ ແລະເວົ້າເຖິງຄົນອື່ນໃນທາງທີ່ບໍ່ດີ ແລະເຮັດໃຫ້ຕົວເອງຫັ້ນມີຄວາມສຸກເນາະ ມັນບໍ່ຖືກຕ້ອງນະ. ມັນບໍ່ເກີດກັບຄົນໃກ້ຕົວ ຫຼືວ່າລູກຫຼານ ມັນບໍ່ຮູ້ສຶກເນາະ. ຄົນໃກ້ຕົວເຫັນບໍ່ ຄືເກີດກັບຄົນທີ່ເຮົາຮັກ ຄືພໍ່ລາວກະບໍ່ສະບາຍໃຈເນາະ ຄອບຄົວກະບໍ່ໄດ້ສະບາຍໃຈເນາະ. ສະນັ້ນແລ້ວກໍມີແຕ່ຂໍນຳແຫຼະເນາະ ບໍ່ຢາກຟ້ອງ ບໍ່ຢາກດຳເນີນຄະດີ ບໍ່ຢາກເຮັດໃນສິ່ງທີ່ມັນຍາກເນາະ ມັນຍາກ ມັນຫຼາຍຂັ້ນຕອນເນາະ. ບໍ່ມີໃຜຢາກຂຶ້ນໂລງຂຶ້ນສານ ບໍ່ມີໃຜຢາກໄປປັບໃໝເອົາເງິນເນາະ. ໂອເຄເນາະ. ອ້າຍເວົ້າແມ່ນຄວາມເນາະ ຊຶ່ງຍາມອ້າຍບອຍມີສາລະກໍມີສາລະເນາະ ຍາມຈິງຈັງກໍຈິງຈັງເນາະ. ສະນັ້ນແລ້ວ ອັນໃດທີ່ເລ່ນກໍຄືເລ່ນ ອັນໃດທີ່ຢອກກໍຄືຢອກ ອັນໃດທີ່ຄລິບຕະຫຼົກກໍຄືຕະຫຼົກ. ແຕ່ວ່າອັນນີ້ກໍຢາກອອກມາຊີ້ແຈງເນາະ ຢາກອອກມາເວົ້າເນາະ ໃຫ້ແປ້ງໄດ້ຊີ້ແຈງ ໄດ້ ໄດ້ເວົ້າໃນສິ່ງທີ່ລາວຢາກເວົ້າເນາະ ດີທີ່ສຸດ. ໂອເຄເນາະ ປະຈານຄົນອື່ນເນາະ ຈຳຄຸກ 3 ເດືອນຫາ 1 ປີ ແມ່ນ ກົດໝາຍມາດຕາຫຼາຍມາດຕາມີເນາະ ມີເນາະ ຊຶ່ງການປະຈານ ການສຽດສີຄົນອື່ນ ຜິດມາດຕາ 205 206 207 ບໍເນາະ. ຂ້ອຍກະເບິ່ງຢູ່ເລື່ອງກົດໝາຍເລື່ອງນີ້ເນາະ ຊຶ່ງຂ້ອຍກະບໍ່ຢາກໄປປັບໃໝໃສ່ໂທດ ຫຼືວ່າຜູ້ໃດເນາະ ຫຼືວ່າແປ້ງຈັ່ງຊີ້ເນາະ ກະບໍ່ຢາກ ພໍ່ເພິ່ນກະບໍ່ຢາກພາກັນໄປຂຶ້ນໂລງຂຶ້ນສານ ປັບໃໝເອົາເງິນດອກເນາະ ມີແຕ່ວ່າຂໍນຳທຸກຄົນເນາະ. ຂອບໃຈທຸກຄົນຫຼາຍໆເນາະ ທີ່ວ່າມາເບິ່ງໄລຟ໌ສົດ ແລ້ວກະມາຟັງຄຳຊີ້ແຈງເນາະ. ໂອເຄເນາະ ສະບາຍໃຈຂຶ້ນແລ້ວເນາະ. ໂດຍ ສະບາຍໃຈຂຶ້ນແລ້ວ. ສາລາຈະໄດ້ລາຄຳລົມເນາະ. ຂອບໃຈທຸກຄົນຫຼາຍໆເດີ ທີ່ວ່າມາຕິດຕາມໄລຟ໌ນີ້ເນາະ. ຂອບໃຈທຸກຄົນຫຼາຍໆ ທີ່ວ່າໃຫ້ໂອກາດນ້ອງເນາະ. ໂອເຄ ໄປລະ.